ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນ ຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງປານກາງ, ສົມທົບກັບລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມຈະມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ ທັງພາກກາງລົງຫາພາກໃຕ້. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 9 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 11 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 18 ຫາ 32 ອົງສາ. ພາກກາງ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 15 ຫາ 32 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 7 ຫາ 28 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ. ອຸນຫະພູມຢູ່ໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 10 ຫາ 26 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.